ສະບາຍດີທ່ານຜູ້ຊົມທີ່ວ່າກຳລັງຮັບຟັງຮັບຊົມນະຕອນນີ້. ດຽວມື້ນີ້ຊິພາທຸກຄົນມາຕໍ່ຈາກ EP ທີ່ແລ້ວ ກໍຄື EP ການແບ່ງປັນຄວາມຮູ້ເບື້ອງພື້ນຖານໃນຕະຫຼາດ Forex ເຊິ່ງວ່າວິດີໂອນີ້ ຫຼືວ່າ EP ນີ້ກໍຄືຊິເປັນ EP ທີ 2 ໃນການແບ່ງປັນ ຫຼືວ່າແຊຄວາມຮູ້ເບື້ອງພື້ນຖານໃນຕະຫຼາດ Forex. ຜູ້ໃດທີ່ວ່າເປັນມືໃໝ່ທີ່ວ່າຫາກະເຂົ້າມານີ້ນະ ດຽວມາຟັງ ຫຼືວ່າທຳຄວາມເຂົ້າໃຈໄປນຳກັນ. ເຊິ່ງວ່າເບື້ອງພື້ນຖານທີ່ວ່າເອົາມາແຊ ເອົາມາແບ່ງປັນໃນມື້ນີ້ ກໍຄືຊິມີຕາມທີ່ວ່າທຸກຄົນເຫັນໜ້າຈໍນະປັດຈຸບັນນີ້ເລີຍ. ໜຶ່ງກໍຄືນີ້ເລີຍ Margin, ສອງກໍຄື Free Margin, ສາມກໍຄື Margin Level, ສີ່ກໍຄື Margin Call ວ່າແຕ່ລະຢ່າງນີ້ມັນເປັນອີ່ຫຍັງ ຫຼືວ່າມັນແມ່ນອີ່ຫຍັງໃນຕະຫຼາດ Forex. ເວລາທີ່ວ່າເຮົາເທຣດນີ້ນະ ຢ່າງເຊັ່ນເທຣດແພລດຟອມເທຣດ MT5 ບໍຊີ້ ເຊິ່ງວ່າມັນກະເຫັນລາຍລະອຽດ ແລ້ວກະພອນກະໄດ້ຫຍິບຍົກຂຶ້ນມາ ຢ່າງເຊັ່ນ ມັນຊິມີ Balance Equity ເຊິ່ງວ່າ Balance ແລ້ວກະ Equity ກໍຄືພອນໄດ້ແຊອະທິບາຍໃນຄລິບຜ່ານມາ. ແລ້ວກະຄລິບນີ້ ໂຕທີ່ວ່າຊິມາແຊກໍຄືນີ້ Margin, Free Margin, Margin Level ແລ້ວກະ Margin Call. ດຽວໄປເບິ່ງນຳກັນ ຫຼືວ່າທຳຄວາມເຂົ້າໃຈນຳກັນ. ດຽວໄປເບິ່ງຕົວແລກນຳກັນ ກໍຄື Margin Margin ເຊິ່ງວ່າ Margin ກໍຄືເອີ້ນວ່າເປັນເງິນທີ່ວ່າເຮົານີ້ວາງຄ້ຳປະກັນໃຫ້ກັບໂບຣກເກີ ເວລາທີ່ວ່າເຮົາເປີດອໍເດີນະ ຫຼືວ່າເວົ້າງ່າຍໆກໍຄືເປັນຫຼັກຄ້ຳປະກັນ. ເວລາທີ່ວ່າເຮົາເປີດອໍເດີປຶບ ເງິນສ່ວນນີ້ກໍຄືໂບຣກຊິກັນໄວ້. ແລ້ວຖ້າຖາມວ່າເງິນສ່ວນນີ້ນີ້ນະ ໂບຣກເອົາໄປໃສ? ກໍຄືໂບຣກກໍບໍ່ໄດ້ເອົາໄປໃສນະ. ເວລາທີ່ວ່າເຮົາປິດອໍເດີປຶບ ໂບຣກມັນກໍສົ່ງເງິນສ່ວນນີ້ຄືນໃຫ້ກັບເຮົານະ. ເຊິ່ງວ່າທຸກຄົນສາມາດອ່ານຕາມ ເອີ້ນວ່າບົດຮຽນໂຕທີ່ວ່າເຫັນໜ້າຈໍນະປັດຈຸບັນ ເພາະວ່າເປັນບົດຮຽນທີ່ວ່າພອນເຊັດຂຶ້ນມາ ເພື່ອວ່າໃຫ້ທຸກຄົນນີ້ນະ ເບິ່ງ ຫຼືວ່າຟັງ ອ່ານ ເຂົ້າໃຈແບບລະອຽດນະ. ເພາະວ່າຫຼາຍຄົນອາດຊິຖາມວ່າ ເປັນຫຍັງມັນຕ້ອງມີຫຼັກຄ້ຳປະກັນ ຫຼືວ່າ Margin ນີ້ນະ? ເພາະວ່າ ນະທີ່ນີ້ກໍຄືເຮົາໃຊ້ Leverage ນະ ກໍເລີຍວ່າມີ Margin ຫຼືວ່າເງິນວາງຄ້ຳ ທີ່ວ່າໃຊ້ຄວບຄຸມການເທຣດ ມູນຄ່າສູງກວ່າເງິນທຶນຈິງຂອງເຮົາ. ໃນເມື່ອທີ່ວ່າເຮົາໃຊ້ Leverage ນີ້ນະ ເອີ້ນວ່າເຮົາມີຄວາມສາມາດໃນການທີ່ວ່າຊິຊື້ຂາຍສູງກວ່າເງິນທຶນທີ່ວ່າເຮົາມີຈິງນະ. ອັນນີ້ກໍຄືເອີ້ນວ່າເປັນເບື້ອງ ຫຼືວ່າຫຼັກການທຳງານຂອງ Margin ວ່າມັນເປັນຈັ່ງໃດຈັ່ງໃດນະ. ຫວັງວ່າທຸກຄົນຊິລະອຽດ. ເຊິ່ງ ນະທີ່ນີ້ກໍຄື ດຽວພອນຊິຕົວຢ່າງໃຫ້ເບິ່ງເຫັນພາບລະອຽດອີກຄັ້ງນະ. ສົມມຸດວ່າ ເຮົານີ້ນະ ບາຍຄູ່ໃດຄູ່ໜຶ່ງ ຢ່າງເຊັ່ນເປັນບາຍຄູ່ EURUSD ເຮົາບາຍປຶບນີ້ນະ ຫຼືວ່າເຮົາຊື້ຂາຍປຶບ ອອກອໍເດີໄປປຶບ ແລ້ວມັນຊິມີເງິນ ເອີ້ນວ່າ Margin ນີ້ນະ ໂບຣກນີ້ນະ ຊິກັນເງິນຈຳນວນນີ້ໄວ້ ຢ່າງເຊັ່ນ 100 ຫຼຽນຊີ້ ອັນນີ້ຕົວຢ່າງນະ ຕົວຢ່າງ ໂບຣກກັນໄວ້ 100 ຫຼຽນຊີ້. ເຊິ່ງກໍລະນີທີ່ວ່າເຮົາປິດອໍເດີນີ້ປຶບນີ້ນະ ໂບຣກປິດປຶບ ປິດອໍເດີປຶບ ເງິນສ່ວນ 100 ຫຼຽນນີ້ ໂບຣກມັນກະຄືນໃຫ້ກັບເຮົາ. ອັນນີ້ກໍຄືເອີ້ນວ່າໂມເດວການເຮັດວຽກ ຫຼືວ່າໂມເດວຕົວຢ່າງໃຫ້ເຫັນພາບຊັດເຈນເບື້ອງ Margin ນະ. ແລ້ວນະທີ່ນີ້ກໍຄືທຸກຄົນກໍສາມາດເບິ່ງໄດ້ຕົວຢ່າງນະ ໂຕນີ້ ໂຕທີ່ວ່າທຸກຄົນເຫັນໜ້າຈໍນະປັດຈຸບັນນີ້. ຕົວຢ່າງ ພອນໄດ້ທຳການເປີດອໍເດີສ່ວນນີ້ ອັນນີ້ກໍຄືເປັນບັນຊີເຊັນນະ ເປີດອໍເດີບາຍນີ້ XAUUSD ນີ້ ແລ້ວຊິເຫັນ Margin ນີ້ນະ ເຊິ່ງວ່າຫຼັກຄ້ຳປະກັນກໍຄືເປັນໂຕນີ້ນີ້ແຫຼະນະ. ເອີ້ນວ່າເບື້ອງແພລດຟອມເທຣດ ຢ່າງເຊັ່ນໃຊ້ MT5 ທຸກຄົນກໍສາມາດເຊັກເບິ່ງໄດ້ວ່າເວລາທີ່ວ່າອອກອໍເດີປຶບ ມັນໃຊ້ຫຼັກຄ້ຳປະກັນຈັ່ງໃດຈັ່ງໃດ ຫຼືວ່າເທົ່າໃດ. ແຕ່ວ່ານະທີ່ນີ້ກໍຄືຢາກໃຫ້ທຸກຄົນລະອຽດວ່າ ເບື້ອງທີ່ໄປທີ່ມາມັນເປັນຈັ່ງໃດ. ເຊິ່ງວ່າເບື້ອງທີ່ໄປທີ່ມາກໍຄືມີສູດຄຳນວນຄືກັນນະ. ອັນນີ້ກໍຄືຊິເປັນສູດຄຳນວນນະ ສູດຄຳນວນ ດຽວຊິອະທິບາຍໃຫ້ທຸກຄົນລະອຽດນຳກັນ. ເຊິ່ງວ່າມາຈິນກໍຄືຊິເທົ່າກັບ ເອີ້ນວ່າສູດຄຳນວນ ກໍຄືລັອດ ຫຼືວ່າຈຳນວນ ເອີ້ນວ່າໂພຊິຊັນ ຫຼືວ່າຈຳນວນລັອດທີ່ວ່າເຮົາອອກ ຫຼືວ່າລັອດໄຊນັ້ນເອງ ແລ້ວກໍມາຄູນກັບຄອນແທຣັກໄຊ ແລ້ວກະມາຄູນກັບອັດຕາແລກປ່ຽນ ຫຼືວ່າລາຄາ ແລ້ວກະມາຫານໃຫ້ເລເວີເຣຈທີ່ວ່າເຮົາໃຊ້ນະ. ອັນນີ້ກໍຄືເອີ້ນວ່າເປັນສູດຄຳນວນ. ດຽວພອນຊິໃຫ້ເບິ່ງຕົວຢ່າງນະ. ອັນນີ້ກໍຄືເປັນຕົວຢ່າງ ເຮົາມີພອດນີ້ນະ 1000 ຫຼຽນ. ອັນນີ້ຕົວຢ່າງນະ ຕົວຢ່າງພອດເຮົາ 1000 ຫຼຽນ ແລ້ວເຮົາບາຍຄູ່ເງິນຢູໂຣຄູ່ກັບໂດລາສະຫະລັດທີ່ລາຄາເທົ່ານີ້ນະ. ແລ້ວກະຄອນແທຣັກໄຊ ອັນນີ້ກໍຄືສົມທຽບເປັນບັນຊີສະແຕນດາດ ກໍຄືຄອນແທຣັກໄຊ 100,000 ໜ່ວຍ ຫຼືວ່າ 100,000 ຢູນິດ. ແລ້ວນະ ທີນີ້ຕົວຢ່າງອອກໜຶ່ງລັອດ ແລ້ວກະເລເວີເຣຈທີ່ໃຊ້ກໍຄື 1 ຕໍ່ 500 ກະເອົາມາແທນເລີຍ ເອົາມາແທນເລີຍ ເອົາຈຳນວນລັອດຄູນໃຫ້ຄອນແທຣັກໄຊ ຄູນໃຫ້ລາຄາ ຫານໃຫ້ເລເວີເຣຈທີ່ວ່າໃຊ້. ເຊິ່ງວ່າຊິໄດ້ມາຈິນກໍລະນີທີ່ວ່າເຮົາເອີ້ນວ່າຊື້ທີ່ວ່າລາຄານີ້ ແລ້ວກະຂໍ້ມູນອີ່ຫຍັງຕ່າງໆ ມັນຕາມນີ້ເລີຍນະ. ເຊິ່ງວ່າເຮົາຊິຕ້ອງໃຊ້ມາຈິນເທົ່ານີ້ນະ ໃຊ້ມາຈິນກໍຄື 300 ໃນການເປີດອໍເດີນັ້ນໆ. ອັນນີ້ກໍຄືຕົວຢ່າງໃຫ້ເຫັນພາບຊັດເຈນວ່າທີ່ໄປທີ່ມາມັນເປັນຈັ່ງໃດ. ເຊິ່ງວ່າທຸກຄົນກໍຕົວຢ່າງຢາກຮູ້ ກໍສາມາດແທນຄ່າແບບນີ້ ເພື່ອວ່າໃຫ້ເຫັນຕົວເລກຊັດເຈນ ຫຼືບໍ່ແທນຄ່າຈັ່ງຊີ້ກໍໄດ້ ເພາະວ່າໃນແອັບ MT5 ມັນກໍໂຊລາຍລະອຽດໃຫ້ເຮົາເຫັນ. ແຕ່ວ່າ ນະ ທີ່ນີ້ກໍຄືອະທິບາຍໃຫ້ທຸກຄົນເຂົ້າໃຈວ່າ ທີ່ໄປທີ່ມາມັນເປັນຈັ່ງໃດຈັ່ງໃດນະ. ມືໃໝ່ກໍຄືຫວັງວ່າຊິລະອຽດນຳກັນ. ອັນນີ້ກໍຄືເປັນເບື້ອງມາຈິນ. ເບື້ອງຕໍ່ມາກໍຄືຊິເປັນຟຣີມາຈິນ ເຊິ່ງຄັນເຮົາເບິ່ງຢູ່ແອັບ MT5 ກໍຄືຊິເປັນໂຕນີ້ເລີຍ. ດຽວໃຫ້ທຸກຄົນລະອຽດນະ ໂຕນີ້ເລີຍ ເພາະວ່າມັນຊິໂຊຢູ່ແອັບກໍຄືນີ້ເລີຍ. ເວລາທີ່ວ່າເຮົາທຳການເປີດອໍເດີປຶບ ມັນກໍຊິໂຊຢູ່ນີ້. ອັນນີ້ກໍຄືເອີ້ນວ່າເປັນຟຣີມາຈິນ. ແລ້ວຄວາມໝາຍຂອງຄຳວ່າຟຣີມາຈິນມັນແມ່ນອີ່ຫຍັງ? ດຽວຊິພາທຸກຄົນມາລະອຽດນຳກັນນະ. ມືໃໝ່ລອງຟັງທຳຄວາມເຂົ້າໃຈນຳກັນໄປ. ເຊິ່ງວ່າຟຣີມາຈິນເອີ້ນວ່າເງິນຄົງເຫຼືອ ຫຼືວ່າເງິນທີ່ວ່າເຮົາສາມາດໃຊ້ເປີດອໍເດີໃໝ່ໄດ້. ຕົວຢ່າງ ເຮົາເປີດອໍເດີແລກປຶບ ເຊິ່ງວ່າມັນໃຊ້ຫຼັກປະກັນເທົ່ານີ້ເທົ່ານີ້ ແລ້ວມັນຊິໂຊກໍຄືຟຣີມາຈິນ. ຄວາມໝາຍຂອງຟຣີມາຈິນກໍຄືເງິນທີ່ວ່າເຮົາສາມາດໃຊ້ໃນການເປີດອໍເດີໃໝ່ໄດ້. ເຊິ່ງວ່າມັນກໍມີສູດຄຳນວນຂອງມັນນະ ກໍງ່າຍໆເລີຍ. ສູດຄຳນວນຂອງມາຈິນກໍຄືຊິເທົ່າກັບອີຄວິລິຕີລົບໃຫ້ ເອີ້ນວ່າມາຈິນທີ່ວ່າເຮົາໃຊ້ໄປນະ ກໍຕາມນີ້ເລີຍ ຕາມທີ່ວ່າທຸກຄົນເຫັນໜ້າຈໍໃນປັດຈຸບັນນີ້ເລີຍ. ມາຈິນມັນກໍຊິເທົ່າກັບອີຄວິລິຕີລົບໃຫ້ຢູເສດມາຈິນ ຫຼືວ່າເອີ້ນວ່າມາຈິນທີ່ວ່າໃຊ້ໄປນະ ກໍອ່ານຕາມນີ້ເລີຍ. ເຊິ່ງວ່າອີຄວິລິຕີກໍຄືເອີ້ນວ່າບາລານບວກກຳໄລ ຫຼືວ່າຂາດທຶນນະ. ເຊິ່ງວ່າເບື້ອງບາລານ ແລ້ວກໍອີຄວິລິຕີກໍຄືພອນກໍໄດ້ອະທິບາຍຄລິບກ່ອນໜ້ານີ້ລະອຽດນະ. ແລ້ວກໍຢູເສດມາຈິນກໍຄືເອີ້ນວ່າເປັນເງິນຄ້ຳປະກັນທີ່ວ່າໃຊ້ໄປນະ ງ່າຍໆກໍຄືມາຈິນນັ້ນແຫຼະ ຕົວທີ່ວ່າອະທິບາຍເບື້ອງຕົ້ນ. ແລ້ວກໍຟຣີມາຈິນ ກໍໂຕນີ້ເລີຍ ໂຕທີ່ວ່າເຮົາອະທິບາຍນະປັດຈຸບັນ ກໍຄືເອີ້ນວ່າເງິນທີ່ວ່າຍັງເຫຼືອຢູ່ໃນບັນຊີທີ່ວ່າເຮົາສາມາດໃຊ້ເປີດອໍເດີໄດ້ນັ້ນເອງ ຫຼືວ່າເປີດອໍເດີໃໝ່ໄດ້ນັ້ນເອງ. ອັນນີ້ກໍຄືເປັນເບື້ອງຟຣີມາຈິນ. ເຊິ່ງວ່າພອນກະໄດ້ຫຍິບຍົກເປັນຕົວຢ່າງຂຶ້ນມານະ ດຽວຊິໃຫ້ທຸກຄົນເບິ່ງຕົວຢ່າງ ເພື່ອວ່າໃຫ້ລະອຽດອີກຄັ້ງ ເພາະວ່າບາງຄົນຟັງໄປກໍອາດຊິຍັງບໍ່ລະອຽດ ເຊິ່ງວ່າກໍຫຍິບຍົກຕົວຢ່າງຂຶ້ນມາ. ຕົວຢ່າງ ສູດມັນເປັນແນວນີ້ ແລ້ວກະເບື້ອງບາລານ ຕົວຢ່າງພອດຂອງເຮົາກໍຄື 1000 ຫຼຽນນະ 1000 ຫຼຽນ ພອດ 1000 ຫຼຽນ. ແລ້ວກະອໍເດີທີ່ວ່າເອີ້ນວ່າມາຈິນທີ່ວ່າໃສ່ໄປ ອໍເດີແລກທີ່ວ່າເປີດອໍເດີປຶບ ມາຈິນໃສ່ໄປ ອັນນີ້ກໍຄືຕົວຢ່າງ 100 ຫຼຽນ. ຈາກນັ້ນກໍຄືອໍເດີທີ່ວ່າເຮົາເປີດຢູ່ຫັ້ນນະ ບວກ 50 ຫຼຽນ ເຮົາກໍສາມາດແທນຄ່າຈັ່ງຊີ້ໄດ້ເລີຍນະ. ເຊິ່ງວ່າເບື້ອງ liquidity ກໍຄືຊິເທົ່າກັບບາລານບວກໃຫ້ ເອີ້ນວ່າອໍເດີທີ່ວ່າເຮົາເປີດໄປ ຫຼືວ່າກຳໄລ ຫຼືວ່າລົບ ເຊິ່ງວ່າ liquidity ນະປັດຈຸບັນຊິເທົ່າກັບ 1050 ຫຼຽນ. ແລ້ວນະທີນີ້ ເຮົາມາຄຳນວນເບື້ອງ free margin ເບິ່ງ ເຊິ່ງວ່າ free margin ກໍຄືຊິເທົ່າກັບ liquidity ລົບໃຫ້ margin ທີ່ວ່າໃສ່ໄປ ເຊິ່ງວ່າຊິເທົ່າກັບ 1050 ຫຼຽນລົບໃຫ້ 100 ຫຼຽນ ເຊິ່ງວ່າຊິໄດ້ກໍຄືເອີ້ນວ່າ free margin ຫຼືວ່າເງິນທີ່ວ່າຍັງເຫຼືອທີ່ວ່າສາມາດໃຊ້ເປີດອໍເດີໃໝ່ໄດ້ກໍຄື 950 ຫຼຽນນັ້ນເອງ. ອັນນີ້ກໍຄືເປັນເບື້ອງການຄຳນວນໃຫ້ເຫັນພາບຊັດເຈນນະ ທີ່ໄປທີ່ມາມັນເປັນຈັ່ງໃດຈັ່ງໃດນະ. ອັນນີ້ກໍຄືອະທິບາຍວ່າມັນມາ ມັນເປັນໄປມາຈັ່ງໃດ ໃຫ້ມືໃໝ່ ຫຼືວ່າຄົນທີ່ວ່າຍັງບໍ່ລະອຽດ ໃຫ້ລະອຽດນຳກັນ. ເພາະວ່າຈາກທີ່ວ່າເຈົ້າຂອງເອງນີ້ນະ ຈາກທີ່ວ່າຕອນເລີ່ມສຶກສາກະເອີ້ນວ່າໄປກະໂດດຂັ້ນເບື້ອງພວກນີ້ນີ້ນະ ບໍ່ໄດ້ຈັກ ຫຼືວ່າບໍ່ໄດ້ສຶກສາ ເນັ້ນແຕ່ທຣິກຢ່າງດຽວ ເຊິ່ງວ່າພວກນີ້ມັນເປັນພື້ນຖານໃຫ້ເຮົາເຂົ້າໃຈ. ຕົວຢ່າງ ເບິ່ງຄວາມປອດໄພຂອງພອດອີ່ຫຍັງຕ່າງໆ ຫຼືວ່າການ MM ແບບໃດມັນເໝາະສົມ ກໍຄືກໍລະນີທີ່ວ່າເຮົາເຂົ້າໃຈພວກນີ້ນີ້ນະ ເບື້ອງນັ້ນເຮົາກໍບໍ່ມີບັນຫານະ. ຫວັງວ່າທຸກຄົນຊິລະອຽດ. ແລ້ວກະ ນະທີນີ້ຫຼາຍຄົນກໍອາດຊິຖາມວ່າ ແລ້ວມັນສຳຄັນຈັ່ງໃດເບື້ອງ free margin ນີ້ນະ? ດຽວພອນຊິຫຍິບຍົກຕົວຢ່າງຂຶ້ນມາວ່າ ມັນສຳຄັນຈັ່ງໃດຈັ່ງໃດ. ເຊິ່ງວ່າໂຕທີ່ວ່າທຸກຄົນເຫັນໜ້າຈໍນະປັດຈຸບັນກໍຄື ເປັນຄວາມສຳຄັນຂອງ free margin. ໜຶ່ງກໍຄື ເອີ້ນວ່າ free margin ນີ້ນະ ກໍລະນີທີ່ວ່າມັນໝົດ ຫຼືວ່າມັນໃກ້ໝົດນີ້ນະ ບັນຊີກະສ່ຽງທີ່ວ່າຈະຖືກ call ເອີ້ນວ່າ margin call ຫຼືວ່າຖືກບັງຄັບປິດອໍເດີ ຫຼືວ່າເອີ້ນວ່າ stop out ນັ້ນເອງນະ. ແລ້ວກະໃນເຊີງທີ່ວ່າ ໃນເມື່ອທີ່ວ່າເຮົາຮູ້ວ່າ ຄວາມສຳຄັນມັນເປັນແບບນີ້ ແລ້ວນະທີນີ້ເຮົາຄວນຄວບຄຸມຄວາມສ່ຽງ ໂດຍທີ່ວ່າບໍ່ໃຊ້ margin ຫຼາຍເກີນໄປນະ. ບໍ່ແມ່ນວ່າເຮົາຊິບໍ່ຄຳນຶງເຖິງຈຸດນີ້ນີ້ນະ. ກໍລະນີທີ່ວ່າເຮົາບໍ່ຄຳນຶງເຖິງຈຸດນີ້ປຶບ ໂອກາດທີ່ວ່າມັນຊິຖືກປິດອໍເດີເຮົານີ້ກໍສູງນະ ເພາະວ່າ margin ຫຼືວ່າຫຼັກຄ້ຳປະກັນຂອງເຮົາມັນໝົດ ຫຼືວ່າເອີ້ນວ່າປິດອໍເດີ ຫຼືວ່າເອີ້ນວ່າລ້າງພອດນັ້ນເອງນະ. ສະນັ້ນເຮົາຕ້ອງຄຳນວນເຖິງຈຸດນີ້. ເຊິ່ງວ່າ margin ນີ້ນະ ເຮົາໃຊ້ ຫຼືວ່າ free margin ນີ້ ເຮົາໃຊ້ເບິ່ງວ່າ ເຮົາຍັງມີ ເອີ້ນວ່າ ເຮົາຍັງມີພື້ນທີ່ຫຼິ້ນ ຫຼືວ່າເອີ້ນວ່າເຮົາສາມາດເປີດອໍເດີໄດ້ບໍ່ໃນອໍເດີຖັດໄປ. ອັນນີ້ກໍຄືເປັນເບື້ອງຄວາມສຳຄັນຂອງເບື້ອງ margin ວ່າມັນມີຄວາມສຳຄັນຈັ່ງໃດຈັ່ງໃດ. ຜູ້ໃດທີ່ວ່າຍັງບໍ່ລະອຽດກໍອາດຊິເບິ່ງຄລິບຊ້ຳ ເພາະວ່າຕາມທີ່ແຊມາກໍຄືລະອຽດນະ ລະອຽດ. ແລ້ວກໍຫວັງວ່າທຸກຄົນຊິລະອຽດ, ຜູ້ໃດທີ່ວ່າບໍ່ລະອຽດກໍເບິ່ງຊ້ຳໄດ້.